ໄປແລ້ວ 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 ໄປແລ້ວເນາະ. ເຮົາໄປກິນຢູ່ອັນນາເຮືອນຂອງນ້ອງປາເຢັງພີ່ນ້ອງເນາະ. ປູກແບບທຳມະຊາດເລີຍເນາະ. ແມ່ນ ປູກທຳມະຊາດເລີຍພີ່ນ້ອງເນາະ. ເບິ່ງ ໃຫ້ໄດ້ຄົນຂະຫຍັນ ຄົນໝັ່ນ ຄົນເກັ່ງເນາະ. ແຊບ ແຊບ ແຊບ. ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກພາໄປເຊັ່ນເກົ່າເຊັ່ນເຄີຍ. ຕອນນີ້ບ່າວນຶກຢູ່ບ້ານຂອງນ້ອງປາເຢັງເນາະ, ຊື່ບ້ານກິ້ວແຄມ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອ ພີ່ນ້ອງເນາະ. ບ່າວນຶກໄປໄຊຍະມາພີ່ນ້ອງເນາະ, ກະຊື້ຂະໜົມເຂົ້າຕົ້ມເລັກນ້ອຍໃຫ້ນ້ອງປາແລ້ວພີ່ນ້ອງເນາະ, ແຕ່ວ່າບ່າວນຶກບໍ່ທັນຖ່າຍໃຫ້ທຸກຄົນໄດ້ເບິ່ງ ເພາະວ່າເມື່ອກີ້ກະນ້ອງປາຢູ່ອັນສວນ ໄປເຮັດສວນຢູ່ ເຫັນແຕ່ແມ່ນ້ອງປາພີ່ນ້ອງເນາະ. ບ່າວນຶກກະເອົາອັນເປັນຂອງຝາກຂອງຕ້ອນເລັກໆນ້ອຍໆໃຫ້ນ້ອງປາແລ້ວເນາະ. ດຽວບ່າວນຶກຈະໄປຂະໂມຍ ຫຼື ໄປລັກໝາກມ່ວງນ້ອງປາຈັກສອງໜ່ວຍກ່ອນພີ່ນ້ອງເນາະ. ເຮົາຈະໄປກິນສົ້ມເນາະ, ໃຫ້ເຮົາມີແຮງ ບໍ່ໃຫ້ເຫງົາຫຼັບພີ່ນ້ອງເນາະ. ມາ ນ້ອງປາກຳລັງຢືນເບິ່ງຢູ່ນີ້ແຫຼະພີ່ນ້ອງ. ນີ້ໆ ມາ ມາ ສະບາຍດີນາງເອກຂອງເຮົາເນາະ. ປາ ດຽວ ສະບາຍດີ FC ກ່ອນ. ສະບາຍດີ ສະບາຍດີນ້ອງປາເນາະ, ໜ້າຮັກຄືເກົ່າພີ່ນ້ອງເນາະ. ເອົາ ໄປລັກໝາກມ່ວງນ້ອງປາກ່ອນເນາະ, ແຕ່ວ່າໄປນຳເຈົ້າຂອງ. ຕອນນີ້ກໍຄ່ຳແລ້ວພີ່ນ້ອງເນາະ, ພາບມັນກໍບໍ່ຄ່ອຍແຈ້ງປານໃດເນາະ. ນີ້ແຫຼະ ມາລົບກວນນ້ອງປາອີກແລ້ວເນາະ. ນ້ອງປາກໍຍັງບໍ່ທັນເກືອຄວາຍເກືອງົວ ໝູໝາເປັດໄກ່ເທື່ອພີ່ນ້ອງເນາະ. ເອົາ ຄືໄປທາງນີ້ຊັ້ນ? ອໍ ອັນໃດ ໄປໃດ? ອໍ ເກັບໄປສ່ວນນີ້. ນີ້ ອັນນີ້ສົ້ມຫຼືຫວານນີ້ນະ ນ້ອງປາ? ດຽວໄປ ນ້ອງປາ ສົ້ມຫຼືຫວານນີ້ນະ? ພໍດີ ຕົວນີ້ສົ້ມນະ. ໂອ້ ທຳມະດາກໍອັນນີ້ມັນຫວານ ມັນຍາວເດ້. ອັນນີ້ມັນຂຽວສະເຫວີຍບໍ່ນີ້? ແມ່ນບໍ່? ບໍ່ແມ່ນນະ. ໂອ້ ຊັ້ນມີຈັກອັນຊະນິດ ມີຈັກພັນນ້ອງປູກນີ້ນະ? ແນວມັນນະ ແນວອັນໝາກມ່ວງນີ້ນະ ນ້ອງປູກຢູ່ນີ້ຈັກແນວ ຈັກແນວພັນຫັ້ນນະ? ນ້ອງປູກມີຂຽວສະເຫວີຍ ແລ້ວກໍມ່ວງກຳປັ້ນແດ່ເນາະ ແມ່ນບໍ່? ອັນນີ້ເຂົາເອີ້ນວ່າມ່ວງກຳປັ້ນແມ່ນບໍ່? ແລ້ວມີຂຽວສະເຫວີຍ ສອງແລ້ວມີພັນຫຍັງແດ່? ພຸ້ນເດ ອັນນີ້ບໍ່ແມ່ນເດ້ເນາະ. ແຕ່ວ່ານ້ອງປາເຢັງຍັງບໍ່ຮູ້ຊື່ແມ່ນບໍ່? ໂອ້ ມັນຕ່ຳຂະໜາດເລີຍພີ່ນ້ອງເນາະ. ເປັດກິນໄດ້ຢູ່ບໍ່ນີ້? ສຽງດີບໍ່ຕາກ້ອງ? ເກັບໄປສອງສາມໜ່ວຍກໍໄດ້. ເອົາໄປກິນຢູ່ໜ້າເຮືອນພຸ້ນເນາະ ຈັ່ງໃດເນາະ. ນີ້ຄອກເປັດຄອກໄກ່ນ້ອງປາເຢັງເນາະ. ດຽວໃຫ້ລອງລັກຈັກໜ່ວຍໜຶ່ງກ່ອນເນາະ ໄດ້ບໍ່ນີ້ນະ? ໄດ້ ໄປແລ້ວ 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 ໄປແລ້ວເນາະ. ເຮົາໄປກິນຢູ່ອັນໜ້າເຮືອນຂອງນ້ອງປາເຢັງພີ່ນ້ອງເນາະ. ເຮົາກຳລັງເວົ້າແຮງໄດ໋ເນາະ ບໍ່ມີໄມ້ ໄມ້ມີແຕ່ອັນດຽວນະ. ຖ້າຊິເຮັດຊະນີ້ ມັນກະອັນນັ້ນພີ່ນ້ອງເນາະ. ບ່າວນຶກສັ່ງໄມ້ມາໄດ້ແຕ່ອັນດຽວຫັ້ນນະເນາະ, ບໍ່ໄດ້ອັນໄມ້ຄູ່ຊ້ຳພີ່ນ້ອງເນາະ. ເຮົາກໍເລີຍຕ້ອງເວົ້າແຮງໆເອົາເນາະ. ເຈັບຄໍເຮົາກໍໄປຊື້ຢາກິນເອົາເນາະ. ນ້ອງປາເປັນນາງເອກປະຈຳຊ່ອງແລ້ວໄດ໋ນີ້ເນາະ. ເປັດໄກ່ຫຼາຍພີ່ນ້ອງເນາະ. ນີ້ນະ ເປັດໄກ່ເຕະກັນຢູ່ພຸ້ນເດ້. ຊ່ວງນີ້ມັນແດດຮ້ອນ ແດດຮ້ອນແລ້ວຢາກກິນໝາກສົ້ມຫັ້ນນະ ກິນແລ້ວ ໄປເອົາມີມີດ ນ້ອງໄປເອົາມີດເນາະ. ນີ້ເນາະ ໂອ້ ໝາກມ່ວງ ຄືເປັນຕາແຊບແຮງພີ່ນ້ອງເນາະ. ໜ່ວຍງາມໆ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກແກ່ນ ຫົກໜ່ວຍພີ່ນ້ອງເນາະ. ບ່າວນຶກກະພ້ອມແຮງພີ່ນ້ອງເນາະ ຕາກແດດຕະຫຼອດ. ເນາະ ອາດຈະມານັ່ງກິນນຳນ້ອງປາຜູ້ໜຶ່ງກ່ອນເນາະ. ເອົາອັນນີ້ມາເລີຍ ໄດ້ບໍ່? ຮະ? ນີ້ປະເລີຍ. ໂອ້ ນ້ອງປາຈັດໜັກຈັດເຕັມພີ່ນ້ອງເນາະ ເບິ່ງໄໝ ພາເຂົ້ານ້ອງປາເດ້ນີ້ ໂຄດໃຫຍ່ອະລັງການພີ່ນ້ອງເນາະ. ເຫັນບໍ່? ສ່ຳນີ້ພຸ້ນເນາະ. ຄັກໆ ສູງອີກພີ່ນ້ອງເນາະ ເຮັດອັນພາຂວັນ ໂອເຄເລີຍເນາະ. ມື້ນີ້ບ່າວນຶກກໍໄປຫຼິ້ນຢູ່ໃນເມືອງພຸ້ນພີ່ນ້ອງເນາະ ຊື້ຂອງຝາກຂອງຕ້ອນໃຫ້ນ້ອງປາເລັກໆນ້ອຍໆ ແຕ່ເອົາໄວ້ໃຫ້ແມ່ໄວ້ມ້ຽນແລ້ວພີ່ນ້ອງເນາະ ແມ່ໄປມ້ຽນແລ້ວ. ຄືຊິສົ້ມດີຕິນີ້ ເອົາໄປລ້າງກ່ອນເບາະ. ນ້ອງປາລ້າງບໍ່ນີ້? ດຽວບ່າວນຶກເດັດຄວັນມັນອອກກ່ອນພີ່ນ້ອງເນາະ. ເຫັນໝົດບໍ່? ປະໄວ້ໃຫ້ມັນນັ້ນກ່ອນ ເສຍນ້ຳມັນ. ໝາກມ່ວງນ້ອງປາແຊບພີ່ນ້ອງເນາະ ແບບເປັນໝາກມ່ວງປູກແບບທຳມະຊາດເລີຍ ທຳມະດາ ແບບບໍ່ໃສ່ປຸຍເຄມີ ບໍ່ໃສ່ຝຸ່ນ ບໍ່ໃສ່ຫຍັງເລີຍນະ ເຫັນບໍ່? ໝາກມ່ວງແບບບໍ່ໄດ້ໃສ່ປຸຍຫຍັງເນາະ ເຫັນບໍ່? ປູກແບບທຳມະຊາດເລີຍເນາະ. ແມ່ນ ປູກທຳມະຊາດເລີຍພີ່ນ້ອງເນາະ. ເບິ່ງກ້ອງເນາະ ຢ່າໃຫ້ຂາດສາຍຕາ. ໃຊ້ມີດເນາະ ມາປາດ ໄອ້ປາດມັນບໍ່ງາມນະ ແມ່ນມັນບໍ່ຍາກ. ມັນມືດບໍ່? ບໍ່ໄດ້ເນາະ ເຈັບທ້ອງເລີຍ. ບັດນີ້ແຫຼະ ເຮົາຈະມາຟັງນ້ອງປາຮ້ອງເພງບັດນີ້ ໃນຄລິບນີ້ເນາະ. ນ້ອງປາຕິດໜີ້ເຮົາມາຫຼາຍຄລິບແລ້ວເດ້ເນາະ. ມື້ນີ້ໃຫ້ນ້ອງປາຮ້ອງເພງ ເພງມົ້ງ ຄືມື້ນັ້ນເນາະ ຮ້ອງເພງມົ້ງແມ່ນບໍ່? ຢູ່ໃນເວທີຢູ່ໃສເກາະ? ສະແດງຢູ່ໃສຕອນນັ້ນນະ? ຢູ່ບ້ານນີ້ແຫຼະ ແບບຕອນ ຢູ່ບ້ານນີ້ ຢູ່ດົນແລ້ວບໍ່? ຮະ? ດົນແລ້ວ ຕອນຢູ່ ມ.ຫຍັງ? ກໍບໍ່ຮູ້ນີ້ແຫຼະ ຕອນກິນຈຽງ ກິນຈຽງ ກະເດືອນກ່ອນນີ້ເນາະ ແມ່ນບໍ່? ແມ່ນ ເດືອນ 2 ນີ້ ເດືອນ 2 ນີ້ ເດືອນ 1 ເດືອນ 1 ເດືອນ 1 ເນາະ ມາບຸນກິນຈຽງ ນ້ອງປາຂຶ້ນເວທີໂຊພອນສະຫວັນເນາະ ຮ້ອງເພງພີ່ນ້ອງເນາະ. ມ່ວນແຮງເນາະ. ຢູ່ໃສ? ເຂົາເຮັດຢູ່ໃສ? ຢູ່ໂຮງຮຽນປະຖົມ ຢູ່ໂຮງຮຽນປະຖົມນີ້ນະ? ແມ່ນ ຜ່ານມາໄດ້ 3 ເດືອນກວ່າແລ້ວພີ່ນ້ອງເນາະ. ນ້ອງພາໄໝ? ໃຫ້ນ້ອງປາພາເອົາເນາະ. ນ້ອງປາຈຶ່ງເຮັດແບບຊອຍພາງາມຫັ້ນນະ ມານຶກແທບບໍ່ຮູ້ເນາະ. ຂະໜາດເຮັດສົ້ມຕຳກໍຍັງບໍ່ແຊບ ບໍ່ນັ້ນ ບໍ່ງາມ. ບໍ່ພໍກິນ ຮະ? ເອົາກິນກັນກ່ອນ. ເອົານີ້ບໍ່? ອັນນີ້ກໍໄດ້ ແຈ່ວນ້ອງປາເຮັດແລ້ວພີ່ນ້ອງເນາະ. ປາໝຶກ ບໍ່ ອັນນີ້ນີ້ ປາໝຶກ ຢູ່ອັນບ່ວງນີ້ນະ ນີ້ ຢູ່ບ່ວງນີ້ ໜ້າຈໍມືດລະ ປາໝຶກພີ່ນ້ອງເນາະ. ຕົວໜັງສືພາສາໄທ ປາໝຶກຕິດຢູ່ອັນບ່ວງພີ່ນ້ອງ. ພາສາໄທແມ່ນເຂົາເອີ້ນຫຍັງເກາະອັນນີ້ນະ ຮູ້ບໍ່? ບໍ່ ຮະ? ບໍ່ຮູ້ ຮູ້. ເພິ່ນຊ້ອນບໍ່? ຫຶ? ຊ້ອນເນາະ ຊ້ອນ ຊ້ອນຊິບໍ່? ພາສາໄທນະ ແມ່ນບໍ່? ບໍ່ຮູ້. ພາສາມົ້ງເດ້? ເດຍ ເດຍ ແມ່ນ ພາສາມົ້ງແມ່ນເດຍ ວ່ານຶກຈື່ຢູ່ເນາະ. ພາສາມົ້ງເນາະ ເດຍ ຄືຊ້ອນ ຫຼືວ່າບ່ວງພີ່ນ້ອງເນາະ. ໝາກມ່ວງແມ່ນມະລິງກິງກອງ ບໍ່ແມ່ນ ແມ່ນຫຍັງເກາະ? ຈີໄຊ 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 ໜໍ່ຈີໄຊ ກິນໝາກມ່ວງພີ່ນ້ອງເນາະ. ໜໍ່ຈີໄຊ ກິນໝາກມ່ວງ ໜໍ່ຈີໄຊ ແມ່ນຫຍັງເກາະ? ເຮົາກໍວ່າໜໍ່ຈີໄຊ ນະ ເດີ ບ່າວນຶກຊິມກ່ອນເດີ ພີ່ນ້ອງເນາະ. ເປັນແນວໃດ? ແຊບ ສົມໆ ຫວານໆ ເນາະ. ມາກິນ ກິນ ຕາກ້ອງກິນບໍ່? ກິນບໍ່? ກິນກ່ອນ. ແຊບເນາະ. ແມ່ນ້ອງປາເດ? ບໍ່ ແມ່ນ້ອງປາບໍ່ກິນ. ແມ່ນ້ອງປາບໍ່ກິນເນາະ. ແມ່ນ້ອງປາເຂີນໆ ອາຍໆກ້ອງຢູ່ພີ່ນ້ອງເນາະ. ບໍ່ກ້າມາມໍ້ເລີຍ ຄັນບ່າວນຶກຖ່າຍຄລິບນະ. ແມ່ນ້ອງປາເຂີນວ່າຊັ້ນ ອາຍ. ຄົນເບິ່ງຫຼາຍລະອາຍວ່າຊັ້ນເດ້ເນາະ. ຖ່າຍແຕ່ລູກສາວອີ່ແມ່ເນາະ. ຖ່າຍແຕ່ຄົນຂະຫຍັນ ຄົນໝັ່ນ ຄົນເກັ່ງເນາະ. ແຊບໆໆ ລອງກິນເບິ່ງແກ່ນບໍ່ ນ້ອງປາ? ຫວານໃດ໋ແກ່ນມັນ. ຂົມ. ຮະ? ຂົມ. ຂົມອະ. ແຊບໆ ພີ່ນ້ອງ. ກິນໝົດເລີຍເດີນ້ອງປາ. ຫຶ? ກິນໝົດນີ້. ກິນໝົດຢູ່ບໍ່ນ້ອງປາ? ຖ້າຜູ້ດຽວກິນໝົດບໍ່? ບາງທີໝົດຢູ່. ບໍ່ໄດ້ຍິນສຽງ ຢ່າມາມໍ້ເດີ. ມາເດີ ມາກິນນຳກັນ. ກິນຈົນໝົດແລ້ວ ມາເດີ ມາກິນນຳກັນ ນ້ອງປາກໍໄດ້ເນາະ. ເອົາ ໃຫ້ຫຍັງຫຼາຍຢູ່ເດ. ນ້ອງປາກິນໝົດໄປເຄິ່ງໜຶ່ງແລ້ວພີ່ນ້ອງເນາະ ຈຶ່ງເອີ້ນວ່າ ມາເດີພີ່ນ້ອງ ມາກິນນຳກັນ. ນ້ອງປາຕະຫຼົກດີພີ່ນ້ອງເນາະ. ກຸ້ມກໍໄດ້. ຮະ? ຍັງອາຍບໍ່? ນ້ອງປາເກືອເປັດເກືອໄກ່ແລ້ວບໍ່? ຍັງ. ຍັງເນາະ. ແຊບໆ. ສວນນ້ອງປາ ເຮືອນນ້ອງປາມີທຸກຢ່າງພີ່ນ້ອງເນາະ ໝາກມ່ວງ ໝາກມ່ອນ ຫຼືວ່າເຂົາເອີ້ນວ່າເບີຣີບໍ ໝາກພ້າວ ໂອ້ ມີທຸກຢ່າງພີ່ນ້ອງເນາະ ນັບບໍ່ຖ້ວນເນາະ. ນ້ອງປາປູກເປັນດອກໄມ້ ດອກໄມ້ກໍຫຼາຍຊະນິດພີ່ນ້ອງເນາະ. ເກາະຫ້ອຍຢູ່ຕາມບ້ານກໍມີໝົດພີ່ນ້ອງເນາະ. ຄັກໆເນາະ ຕົ້ນໄມ້ຫຼາຍ ເຢັນດີ ຊຸ່ມດີເນາະ. ແຕ່ເລື່ອງນ້ຳນີ້ກະ ນ້ຳຫ້ວຍນີ້ກະມັນແຫ້ງແລ້ງຕອນນີ້ ຍາມນີ້ເນາະ ນ້ອງປາເນາະ. ແຕ່ວ່າອັນຂອງນ້ອງປານີ້ໃຊ້ສະບາຍຢູ່. ແມ່ນຫຍັງ? ນ້ຳບາດານນະ? ແມ່ນ. ບໍ່ ໃຫ້ວ່ານ້ຳຫ້ວຍແມ່ນຫຍັງນີ້ນະ ມັນແຫ້ງເນາະ. ແມ່ນ ມັນແຫ້ງແລ້ງພີ່ນ້ອງເນາະ. ຄັນບໍ່ແມ່ນເດືອນ 7 ເດືອນ 8 ເດືອນ 9 ພຸ້ນ ຍາມຝົນນີ້ມັນ ເຮົາລົງໄປຫ້ວຍ ຢູ່ເຂດບ້ານນ້ອງປານີ້ຈະບໍ່ມີນ້ຳຈັກຢົດເລີຍພີ່ນ້ອງເນາະ. ແຫ້ງແລ້ງເນາະ ປາກໍຕາຍເບິດ ປູປາກຸ້ງຫອຍເນາະ. ຢູ່ບ້ານຂອງນ້ອງປານີ້ກະໃຊ້ແຕ່ນ້ຳບາດານເນາະ. ແຕ່ວ່າໃຊ້ ມີແຕ່ເອົາມາໃຊ້ຊື່ໆ ບໍ່ດື່ມບໍ່ກິນເນາະ ແມ່ນບໍ່? ນ້ຳກິນແມ່ນເຮົາກິນນ້ຳດື່ມເອົາແມ່ນບໍ່? ເຂົາມາສົ່ງຕຸກລະ 10 ພັນບໍ່? ຕຸກ 10 ພັນ ປະມານ 14 15 ບາດພີ່ນ້ອງເນາະ. ເຂົາມາສົ່ງນ້ຳດື່ມປະຈຳເຮືອນເລີຍ ເພາະວ່າບ້ານ ຫຼືວ່າເຮືອນຂອງນ້ອງປາກໍຢູ່ໃກ້ໆທາງໃຫຍ່ເນາະ ທາງຫຼວງພີ່ນ້ອງເນາະ. ນ້ຳສ້າງມີບໍ່? ນ້ຳສ້າງມີ. ຂອງນ້ອງປານະ? ມີ. ຄອບຄົວຂອງນ້ອງປາມີເນາະ. ແລ້ວນ້ຳສ້າງກັບນ້ຳບາດານນີ້ແມ່ນນ້ຳບາດານເຂົາຂຸດກ່ອນນ້ຳສ້າງບໍ່ ຫຼືວ່າເຂົາຂຸດນ້ຳສ້າງກ່ອນນ້ຳບາດານ? ຂຸດນ້ຳສ້າງກ່ອນ. ນ້ຳສ້າງກ່ອນເນາະ. ເອີ ແລ້ວມັນບໍ່ພໍໃຊ້ບໍ່ ຫຼືວ່າຈັ່ງໃດ? ບໍ່ພໍໃຊ້ເນາະ ມັນບໍ່ພໍໃຊ້ກໍເລີຍຂຸດເຈາະນ້ຳບາດານອີກພີ່ນ້ອງເນາະ. ແຕ່ວ່າເຂົາມາຊ່ວຍຊື່ໆແມ່ນບໍ່? ແມ່ນ. ເຂົາມາຊ່ວຍຊື່ໆພີ່ນ້ອງເນາະ ມາຊ່ວຍທຸກຄອບຄົວເລີຍແມ່ນບໍ່? ຫຼືວ່າຈັ່ງໃດ? ຫຼືວ່າເຂົາເລືອກ ຄັດເລືອກເອົາ? ເປັນ ເປັນບ່ອນຫັ້ນນະ ຈະເປັນກຸ່ມ ເປັນກຸ່ມ ເປັນກຸ່ມ. ເປັນກຸ່ມເນາະ. ແມ່ນ. ກຸ່ມນ້ອງປາມີຈັກກຸ່ມ ມີຈັກຄອບຄົວ? ກະເຂດຢູ່ມໍ່ນີ້ແຫຼະ ກະຕອນນັ້ນເຂົາກະຢູ່ ເວົ້າແຮງເດີນ້ອງປາ. ເຂດຢູ່ມໍ່ນີ້ເປັນຫຍັງ? ເຂດຢູ່ມໍ່ນີ້ເຂົາກະມາໃຊ້ນີ້ໝົດ ແຕ່ວ່າດຽວນີ້ເຂົາກະເຈາະສ່ວນຕົວເຂົາ ເຂົາກະໃຊ້ເຮືອນ. ອໍ ຢູ່ອັນບ້ານໂພນຊຽງພຸ້ນ ເຂົາເຈາະໃຫ້ຄົວໜຶ່ງ 15 ລ້ານພີ່ນ້ອງ ແພງ. 15 ລ້ານ ປະມານ 20,000 ກວ່າ ປະມານ 20,000 ກວ່າບາດພີ່ນ້ອງ ຖ້າເປັນເງິນບາດ ຕໍ່ຄອບຄົວໜຶ່ງໃດ. ສົ້ມເນາະ. ກໍທຳມະດາ ໂຕນີ້ກໍບໍ່ຄ່ອຍສົ້ມປານໃດ ນະ. ໂຕນັ້ນ ໝາກພ້າວທຳມະດາຢູ່ ສ່ວນຄ້າຍໆແບບຂຽວສະເຫວີຍເນາະ. ແມ່ນ. ສົ້ມແນ່ ປີນີ້ໝາກມ່ວງໜອງປາຫຼາຍພີ່ນ້ອງເນາະ ດົກແຮງ. ຕົ້ນໃດນີ້ ໂອ້ຍ ຫຼາຍເນາະ ໜອງປາຄືຊິນັບເງິນບໍ່ລອດແລ້ວເນາະ ໄປຂາຍໝາກມ່ວງພີ່ນ້ອງເນາະ. ໜອງປາເດ້ເນາະ ໄປຂາຍຢູ່ຕະຫຼາດ ຫຼືວ່າມີອັນແມ່ຄ້າເພິ່ນມາຊື້ເອົາເນາະ ມາເໝົາເອົາແມ່ນບໍ່? ເຂົາກໍໄປຂາຍຢູ່ຕະຫຼາດຕໍ່ເນາະ ກິນກຳໄລ. ຈັກໜ້ອຍນ້ອງປາຊິເຮັດຫຍັງ? ໄປເປັດກະໄກ່ ໝູໝາບໍ່? ແມ່ນ. ໜຶ້ງເຂົ້າເປົ່າໄຟແລ້ວລະບໍ່? ຫຼືວ່າຍັງ? ແມ່ໜຶ້ງຢູ່ແລ້ວ. ແມ່ກຳລັງໜຶ້ງຢູ່ພີ່ນ້ອງເນາະ. ໜຶ້ງເຂົ້າບໍ່ ຫຼືວ່າຫຸງເຂົ້າເຈົ້າ? ໜຶ້ງເຂົ້າໜຽວ. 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 ແຕ່ວ່າປົກກະຕິກໍກິນເຂົ້າເຈົ້າເນາະ. ເຂົ້າໜຽວນີ້ກໍດົນໆກິນເທື່ອໜຶ່ງແມ່ນບໍ່? ແມ່ນ. ກໍຄືອ້າຍນີ້ລະ ເຂົ້າເຈົ້າແມ່ນດົນໆກິນເທື່ອໜຶ່ງ. ກິນແບບຄ້າຍໆແບບເປັນຂະໜົມຊື່ໆນະ ເປັນຂະໜົມເຂົ້າຕົ້ມຊື່ໆ. ສຳລັບອ້າຍໃດ ເຂົ້າເຈົ້າໃດ ເຂົ້າໜຽວນີ້ເປັນຫຼັກແລ້ວເນາະ ກິນຕະຫຼອດແລ້ວເຂົ້າໜຽວນີ້ນະ. ແຕ່ວ່າກົງກັນຂ້າມ ບັດນີ້ນ້ອງປາແມ່ນເຂົ້າເຈົ້າເປັນຫຼັກດອກເນາະ. ຊົນເຜົ່າມົ້ງເຮົາເນາະ ເຂົ້າເຈົ້າເປັນຫຼັກເນາະ. ເວລາກິນເຂົ້າກໍເອົາເຂົ້າໃສ່ຖ້ວຍ ແລ້ວກໍເອົານ້ຳທຳມະດາໃສ່ ແລ້ວກໍກິນແມ່ນບໍ່? ກືນງ່າຍພີ່ນ້ອງເນາະ. ເມື່ອກ່ອນກໍໄປກິນ ມື້ວານໄປກິນເຂົ້ານຳນ້ອງນຸເດ້ ແຕ່ກິນເຂົ້າເຈົ້າລ້າໆເນາະ. ນ້ອງຊີມ ສີມືຂອງນ້ອງນຸ ກໍຊົນເຜົ່າມົ້ງຄືກັນ ນ້ອງນຸ ນ້ອງເບິ່ງຄລິບກໍຮູ້ແຫຼະ ຄລິບອ້າຍລົງມື້ວານນີ້ລ່າສຸດ ກິນມີພໍ່ມີແມ່ເຮົາແຫຼະ ແຕ່ວ່າພໍ່ແມ່ລ້ຽງ ບໍ່ແມ່ນພໍ່ເກີດ ບໍ່ແມ່ນແມ່ເກີດຫັ້ນນະ. ແມ່ເກີດແມ່ນເສຍຕອນນ້ອງນຸອາຍຸຍັງນ້ອຍ ສ່ວນພໍ່ແມ່ນໄປເອົາເມຍໃໝ່ ແຕ່ວ່າປະແລ້ວ ແລ້ວກໍໄປຢູ່ນຳອ້າຍເນາະ ແຕ່ບໍ່ລ້ຽງອັນນ້ອງນຸ ມີແຕ່ໃຫ້ອັນ ເອີ້ນຈັ່ງໃດວະ ນ້ອງແມ່ນ້ອງນຸຫັ້ນນະ ລ້ຽງຈົນໃຫຍ່ຮອດມື້ນີ້ 14 15 ປີແລ້ວ. ຄັນອ້າຍຂຶ້ນໄປພຸ້ນແລ້ວ ອ້າຍຖ່າຍນ້ອງນຸຕະຫຼອດ. ໂດຍ ໃຫ້ນ້ອງປາເວົ້າບັດນີ້. ລາວມາເຂົ້າຮຽນຢູ່ໄຊຍາເທື່ອ? ບໍ່ ຮອດແຕ່ ປ.5. ຮອດ ປ.5. ປ.5 ແລ້ວອອກ ເພາະວ່າຕອນນັ້ນນ້ອງນຸວ່າບໍ່ມີເງິນຊັ້ນ ບໍ່ມີເງິນໄປໂຮງຮຽນ ບໍ່ມີເງິນໃຊ້ຄ່າຮຽນນັ້ນນີ້ນະ ຊື້ປຶ້ມ ຊື້ບິກ ສໍ ອຸປະກອນການຮຽນແຫຼະເນາະ ເປັນເສື້ອຜ້າຫຍັງແດ່ເນາະ ຕອນນັ້ນເນາະ. ນ້ອງນຸກໍເລີຍຈຳເປັນຕ້ອງອອກໂຮງຮຽນເນາະ. ບໍ່ຮູ້ວ່າຢູ່ອັນ ກໍເປັນໝູ່ຂອງນ້ຳຝົນຫັ້ນ ສາຍຝົນ. ອໍ ບໍ່ຮູ້ວ່າຢູ່ອັນ ມຊ ໄຊຍາເຂົາຈ່າຍຄ່າເທີມແນວໃດເນາະ ແຕ່ວ່າຢູ່ໂຮງຮຽນນ້ອງປາເຂົາກໍເລີຍຈ່າຍແສນປາຍ. ແສນປາຍນະ ຕໍ່ເທີມໜຶ່ງນະ ຕໍ່ພາກໜຶ່ງ ຕໍ່ປີ. ແມ່ນ ຕໍ່ປີ. ຕໍ່ປີນະ. ອໍ ປີໜຶ່ງເນາະ ຄ່າເທີມກໍບໍ່ແພງເນາະ. ແຕ່ວ່າໄດ້ຍິນອັນຫຍັງເກາະ ໝູ່ລຸ້ນດຽວກັນເຂົາຍ້າຍໄປຮຽນໄຊຍາ ເຂົາວ່າ ບໍ່ໄດ້ຍິນສຽງ ກະແພງກວ່າຢູ່ນີ້ ແຕ່ວ່າບໍ່ຮູ້ວ່າເທົ່າໃດ. ແຕ່ວ່າຢູ່ບ້ານກິ້ວແຄມນີ້ຄ່າເທີມເນາະ ອັນຄ່າເຂົ້າໂຮງຮຽນເນາະ ຢູ່ໂຮງຮຽນຂອງນ້ອງປາແມ່ນເດືອນໜຶ່ງໄດ້ຈ່າຍຄ່າເທີມແມ່ນ 100,000 ຫຼືວ່າ ປີໜຶ່ງ. ປີໜຶ່ງເນາະ ປີໜຶ່ງແມ່ນເທົ່າໃດ? 100,000. 100,000 ຊື່ໆ ພີ່ນ້ອງເນາະ ປະມານ 100 ກວ່າບາດ ປະມານ 100 ກວ່າບາດພີ່ນ້ອງເນາະ ຕໍ່ປີໜຶ່ງໃດ໋. ກໍຖືວ່າກໍບໍ່ແພງເນາະ ປັດຈຸບັນບໍ່ແພງພີ່ນ້ອງເນາະ. ລົບກວນນ້ອງປາຫຼາຍແລ້ວພີ່ນ້ອງເນາະ. ນ້ອງປາກໍຄືຊິເບື່ອບ່າວນຶກຕະຫຼອດເນາະ ມາລົບກວນນ້ອງປາຕະຫຼອດເນາະ ລົບກວນຕອນນ້ອງປາກຳລັງຊິເກືອເປັດເກືອໄກ່ນະ ຕອນມີວຽກ ນ້ອງປາກໍແບບວຽກຫຼາຍແທ້ເນາະ ນ້ອງປາເນາະ. ແຕ່ຊ່ວງນີ້ຄືບໍ່ເຫັນນ້ອງວ່າໄປສົ່ງຂອງມາຫຍັງເດ ເປັນຫຍັງ? ກະເອົາໃຫ້ເອື້ອຍສົ່ງແລ້ວ. ເອື້ອຍສົ່ງເຄື່ອງເນາະ ສ່ວນນ້ອງປາແມ່ນແຕ່ງຢູ່ຄົວກິນເນາະ ໜຶ້ງເຂົ້າເປົ່າໄຟ ແລ້ວກະເກືອເປັດເກືອໄກ່ ເກືອໝູເກືອໝາ ແລ້ວກໍໄປຫົດສວນ ເຮັດສວນຜັກເນາະ ແມ່ນບໍ່? ແມ່ນ. ນ້ອງປາເປັນຄົນຂະຫຍັນໝັ່ນພີ່ນ້ອງເນາະ. ເອີ ຖ້າໃຜເປັນແຟນ ໄດ້ເປັນແຟນນ້ອງປານີ້ ໂອ້ ຄືຊິ ແຟນຕ້ອງໄດ້ນອນກິນ ນັ່ງກິນເນາະ ໃຫ້ນ້ອງປາເຮັດຜູ້ດຽວ. ຢອກໆເດີ ຄັນບໍ່ເຮັດນີ້ນ້ອງປາໄໝ້ໃສ່ແລ້ວເນາະ. ເອີ ຈົ່ງມາເຮັດຫຍັງເນາະ ຜົວບໍ່ເຮັດວຽກຊ່ວຍເນາະ. ກໍຢອກກັນໄປພີ່ນ້ອງເນາະ. ເຮັດຫຍັງນະ? ຫຼິ້ນ ຫຼິ້ນ. ເບິ່ງນ້ອງປາກຳລັງຫຼິ້ນຫຍັງນີ້ນະ. ນ້ອງປາກຳລັງຫຼິ້ນໝາກມ່ວງຢູ່ພີ່ນ້ອງເນາະ ຫຼິ້ນນ້ຳຢູ່. ເອົາ ກິນຊ້ຳຊະເນາະ. ເອີ ນີ້ກໍແວະມາເອົາອັນຂະໜົມເລັກໆນ້ອຍໆໃຫ້ນ້ອງປາຊື່ເນາະ. ແຕ່ວ່າເມື່ອກີ້ນີ້ຕອນມານີ້ບໍ່ເຫັນນ້ອງປາ ໄດ້ເຫັນແມ່ ກໍເລີຍເອົາຂອງຝາກຂອງຕ້ອນໃຫ້ແມ່ມ້ຽນໄວ້ເນາະ ກໍເລີຍບໍ່ໄດ້ທັນຖ່າຍໃຫ້ທຸກຄົນໄດ້ເບິ່ງເນາະ. ນ້ອງປາຢູ່ສວນເນາະ ຖ້ານ້ອງປາມາຈາກສວນເປັນຊົ່ວໂມງພຸ້ນເມື່ອກີ້ພີ່ນ້ອງເນາະ. ນ້ອງປາວ່າກຳລັງປູກຜັກບົວຢູ່ແມ່ນບໍ່? ແມ່ນ. ເອົາກິນຢາກໍກິນສົ້ມອີກ ຢາຄືຊິຈາງແລ້ວ. ໄດ້ແລ້ວບັດນີ້ ອີ່ມແຮງພີ່ນ້ອງເນາະ. ທ້ອງເບັ່ງເລີຍ. ມື້ນີ້ນ້ອງປາລ້ຽງມະມ່ວງເດີ ມະມ່ວງ. ຖ້າເປັນທາງໄທເຂົາເອີ້ນມະມ່ວງນະ ບໍ່ແມ່ນໝາກມ່ວງນະ ແມ່ນບໍ່? ມະມ່ວງ ມະນາວ. ໂອເຄເນາະ. ເອົາ ກໍຊິຄ່ຳແລ້ວພີ່ນ້ອງເນາະ ລົບກວນນ້ອງຫຼາຍ. ດຽວນ້ອງປາຊິເບື່ອບ່າວນຶກແລ້ວເນາະ. ດຽວເຮົາກໍຊິເດີນທາງກັບບ້ານກ່ອນເນາະ. ໂອເຄເນາະ. ເອົາ ສຳລັບຄລິບນີ້ບ່າວນຶກກັບນ້ອງປາກໍຂໍລາພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນໄປກ່ອນ ແລ້ວພົບກັນໃນຄລິບຕໍ່ໄປເນາະ. ໂອເຄ ບາຍບາຍ see you again.